ໄປຫຼາຍເທື່ອ ໄດ້ນະ ຮະ ອີ່ຫຍັງນະ? ມັນຫຼາຍເທື່ອແລ້ວ ເສຍ ຫຼາຍເທື່ອໄດ້ເສຍສະຫຼະ. ໂດຍ ຮອບນີ້ບໍ່ຍອມ. ໂດຍ. ເສຍສະຫຼະຫຍັງແດ່ ໃຫ້ນ້ອງ? ປານນັ້ນ. ອຶບ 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 ຄາບເຕົ້ານົມ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ້ອຍຄ່ຳລົງແລງເນາະ ພີ່ນ້ອງເອີຍ ຢູ່ທີ່ບ້ານເທີມໃຫຍ່ເນາະ. ເຂົ້າມາຫາທາງນ້ອງພອນເພິ່ນກ່ອນ ພີ່ນ້ອງເອີຍ ຫຼັງຈາກທີ່ເຂົ້າໄປຫາທາງນ້ອງລັດສະໝີເພິ່ນ ຊື້ເຂົ້າຊື້ຫຍັງໄປໃຫ້ທາງນ້ອງເພິ່ນເນາະ. ບ່າວໄລກະ ຮະ ອີ່ຫຍັງ ຫົວຫຍັງເດນີ້? ບ່າວໄລກະເລີຍເຂົ້າມາຫາທາງນ້ອງພອນ ນ້ອງດຳເພິ່ນເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ຄືຈັ່ງວ່າອາລົມດີແທ້ ໄປຖືກຕົວໃດມາເດ້ບາດນີ້ເນາະ. ຫົວສະອຶດສະອື້ນຢູ່ ມື້ນັ້ນໄຫ້ສະອຶດສະອື້ນ ມື້ນີ້ຫົວ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໂອ້ ໃດໆ ຫົວຫຍັງເດນີ້? ໃຜເອົາເຄື່ອງມາໃຫ້ນະ? ບາລີ. ໂອ້ ໄດ້ເສື້ອງາມແທ້ວະ. ເອົາ ສະບາຍດີເດີ. ໂດຍ ສະບາຍດີ. ອໍ ຄັກກະດີນີ້ເນາະ. ເບິ່ງ ເບິ່ງຫາ. ໂອ້ ງາມ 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 ງາມເນາະ. ໂອ້ ໄດ້ສ້ອຍຄຳອີກ. ສ້ອຍຫວຽດ ສ້ອຍຫວຽດ. ໂອ້ ງາມ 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 ພີ່ນ້ອງເອີຍ. ຊື້ 100,000. ອັນນີ້ສ້ອຍນີ້ບໍ່? ໂດຍ 100,000. ແສນບາດພຸ້ນ? ບໍ່ແມ່ນ ແສນກີບ. ແສນກີບ. ໂດຍ. ແສນກີບກໍປະມານ 100 ກວ່າບາດເນາະ ພີ່ນ້ອງ. ໂອ້ ຄືໄດ້ເສື້ອງາມແທ້. ບໍ່ແມ່ນຍາດກັນກັບນ້ອງຢູ່ບໍ່ນີ້? ຮະ ແມ່ນບໍ່? ໂດຍ. ນະ ບໍ່ ສຸດທ້າຍກໍບໍ່ແພ້ເອື້ອຍ. ແຕ່ບໍ່ພໍດີ ທາງນ້ອງໃຊ້ບໍ່ໄດ້. ໂດຍ. ສຸດທ້າຍກໍເປັນຂອງເອື້ອຍ. ໂດຍ. ໃຊ້ເອົາໃຫ້ນ້ອງລອງເບິ່ງດູ ຫານ້ອງວ່າຍັງບໍ່ໄດ້ລອງ. ເອີຍ ບໍ່ຍອມນະບາດນີ້ ມັນງາມເນາະ ພີ່ນ້ອງເອີຍ. ບ່າວລີຊື້ມາໃຫ້ຈັກໂຕຊະ? ຖາມຜູ້ໃຫຍ່ຢູ່ວຽງຝາກ. ອໍ ຜູ້ໃຫຍ່ຢູ່ວຽງຝາກມາໃຫ້. ໂດຍ. ໂອ້ຍ ເພິ່ນກໍຈະແມ່ນອັນຊື້ໃຫ້ເຂົ້າກັນກັບຮຸ່ນນ້ອງເພິ່ນເນາະ ພີ່ນ້ອງເອີຍ. ບັດທາງຜູ້ນັ້ນໄດ້ຊຸດຕົວນັ້ນບໍ່? ໂດຍ. ໂດຍ ສະບາຍດີເດີ. ເຈົ້າກໍມັກຕົວນີ້ບໍ່? ມັກ. ມາພີ້ ມາພີ້. ໂອ້ຍ ຕົວນີ້ກໍງາມຄືກັນນີ້ ກໍເຂົ້າ ກໍຖືກກັບເຈົ້າຫັ້ນແຫຼະ. ນີ້ ງາມຄືກັນຫັ້ນແຫຼະເວາະ. ກໍທາງນ້ອງດຳເພິ່ນກໍໃສ່ກະ ໝາກຫຍັງຫັ້ນນະ? ຮະ? ໝາກຊີ. ໝາກຊີ. ໂດຍ. ຊື້ມາບໍ່? ສົ້ມຫຼືຫວານ? ອາການນີ້ ສົ້ມ. ບາດນີ້ ຈັກໂຕເພິ່ນຊື້ມາໃຫ້? ຫຼາຍ. ຫຼາຍ. ໂດຍ. ຫາກມັກໃນມັກຕົວນີ້ບໍ່? ມັກທີ່ສຸດ. ຍັງມີອີກກະໂປງຕົວໜຶ່ງ. ມີອີກກະໂປງຕົວໜຶ່ງ. ໂດຍ. ກະໂປງນະ ໃຜໄດ້ກະໂປງນະ? ເຊັດເອື້ອຍຄືເກົ່າ. ໂດຍ. ແບບມີຫຼາຍເພິ່ນຖືກໃຈ ຖືກໃຈເບິດເລີຍ. ມີຫຼາຍຖືກໃຈເບິດເລີຍ. ໂດຍ. ຄັກແລ້ວຊະ. ເອົາລົງມາຕັດຫຍັງຈັກນະ? ຕັດຟືນ. ຕັດຟືນ. ໂດຍ. ໃຜ ແລ້ວໃຜຕັດນະ? ລຸງນວດ. ລຸງນວດບໍ່ຕັດໃຫ້? ໂດຍ. ໃຊ້ເພິ່ນບໍ່ໄດ້ຕັດຂຽງໃຫ້ບໍ່? ມີແລ້ວບໍ່ຂຽງງ່າໄມ້ມະຂາມ? ໂອ້ ຄັກເລີຍ. ມັນຫາກບໍ່ມີງ່າໝາກຂາມເນາະ. ໂດຍ. ຄັນມີນີ້ ໂອ້ ກຽນເຮັດຂຽງຄັກເດ້ ໄມ້ໝາກຂາມ ມັນບໍ່ມີພີ່ນ້ອງ. ບໍ່ໄດ້ຈັບແຕ່ເຫິງ ໄດ້ຈັກນີ້ພີ່ນ້ອງເອີຍ. ຖືວ່າຫຼາຍເດືອນ 7-8 ເດືອນແລ້ວມັ້ງ ບໍ່ໄດ້ຈັບຈັກນີ້ ລືມບໍ່ໄດ້ປະຈັກ. ຕັດເປັນແລ້ວບໍ່ເຈົ້າ? ບໍ່ເປັນ. ເນາະ ກໍເຂົ້າກັນກັບເພິ່ນໄດ້ເສື້ອໂຕນີ້ພີ່ນ້ອງເອີຍ. ນ້ອງຄືວ່າໂສກເສົ້າແທ້ ບໍ່ແມ່ນຢາກໄດ້ໂຕນີ້ປະຈັກ? ງາມບໍ່ໂຕນີ້? ງາມຄືກັນ. ງາມຄືກັນເບິດເນາະ. ໂດຍ. ແຕ່ວ່າຄັນເອື້ອຍໃຫ້ນີ້ເອົາບໍ່ໂຕນີ້? ຮະ? ເອົາບໍ່? ເອົາ. ນະ ເອົາໃຫ້ບໍ່? ເຈົ້າຊິເສຍສະຫຼະໃຫ້ນ້ອງບໍ່? ຫຼາຍເທື່ອແລ້ວ ເສຍສະຫຼະໄວ້ ຫຼາຍເທື່ອ. ໃຊ່ນະ ຮະ ອີຫຍັງນະ? ມັນຫຼາຍເທື່ອແລ້ວ ເສຍ ຫຼາຍເທື່ອແລ້ວ ເສຍສະຫຼະ. ໂດຍ. ຮອບນີ້ບໍ່ຍອມ. ໂດຍ. ເສຍສະຫຼະຫຍັງແດ່ ໃຫ້ໄດ້ໃຫ້ນ້ອງ? ຕອນນັ້ນກະເປົາ. ກະເປົາ. ໂດຍ. ກະເປົາໃຜຊື້ມາໃຫ້ນະ? ທາງຜູ້ໃຫຍ່ບ່າວລີເພິ່ນຝາກໃຫ້. ກະເປົາລະທາງສິ້ນບໍ່? ສິ້ນ ໃຊ້ສິ້ນຕອນນັ້ນມາກໍຄືເຈົ້າວ່າຄົງກຶ ຄົງກຶ ຄົງກຶຢູ່ສີໄອ້ ໂຕນັ້ນ ໂຕທີ່ບ່າວລີເອົາມາໃຫ້ ສຸດທ້າຍເຈົ້າໃຫ້ນ້ອງເຈົ້າບໍ່? ໂຕສີ ໂຕ ສີຟ້າ ສີຟ້າ ຍັງບໍ່ທັນຫຍິບ. ຍັງບໍ່ທັນຫຍິບ. ໂດຍ. ແລ້ວເປັນຂອງເຈົ້າຫຼືຂອງນ້ອງ? ຂອງນ້ອງ. ເປັນຂອງນ້ອງບໍ່? ບໍ່. ເປັນຂອງເຈົ້າ. ໂດຍ. ໂຕໃດເຈົ້າເສຍສະຫຼະໃຫ້ນ້ອງ? ສິ້ນທາງບ່າວຍາວ. ໂອ້ ເສຍສະຫຼະສິ້ນແຕ້ມຫັ້ນບໍ່? ໂດຍ. ໂອ້ຍເນາະ ເນາະ. ຄັກໆໆ ພີ່ນ້ອງເອີຍ. ເສຍສະຫຼະໃຫ້ນ້ອງ ສິ້ນແຕ້ມບ່າວຍາວຊື້ມາໃຫ້. ເອົາ ສິ້ນຫຍັງກໍງາມຄືກັນແຫຼະເນາະ ແຕ່ວ່າໂຕງາມໆນີ້ ຄືຊິບໍ່ຜ່ານສາຍຕາເອື້ອຍດອກ. ແຕ່ວ່າທາງນ້ອງນີ້ແນວໃດກໍໄດ້ນະເນາະ. ແນວໃດກໍໄດ້. ໂອ້ຍ ແນວໃດກໍໄດ້ ທາງອັນ ສົ່ງຢີນທາງອ້າຍບ່າວລີໃຫ້ ມື້ນັ້ນຫັ້ນລາວຈັກຜືນ ໃຫ້ນ້ອງຫັ້ນສອງຜືນ. ລາວຢາກໄດ້ ແຕ່ວ່າລາວໄປນຳຢູ່ເຮືອນພຸ້ນ. ໄປນຳເອົາຢູ່ເຮືອນພຸ້ນ. ໂດຍ. ໂອ້ ຊ່ວງນີ້ກໍຜູ້ໃຫຍ່ເພິ່ນບໍ່ຝາກໃຫ້? ໂດຍ. ໄມ່ແຫຼະ ອັນນີ້ກໍຂອງເຈົ້າບໍ່? ເພິ່ນເອົາບໍ່? ໂດຍ. ເອີຍເນາະ ໃນນີ້ແຫຼະພີ່ນ້ອງເອີຍ ແບບວ່າ ແຕ່ວ່າຮູບປອງອັນໄປເທົ່າ ສ່ຳກັນແຫຼະ ເປັນຕົວໃດກໍງາມ. ອີຫຍັງຫັ້ນນະ ແມ່ຕູ້ລາວເຮັດຫຍັງຫັ້ນນະ? ເປັນຮູບປອງກັນນະ. ຍັງເພິ່ນເຮັດຫຍັງຫັ້ນນະ? ຄຸ ຄຸຕົກນ້ຳສ້າງ. ໂດຍ. ສອງຄູ່ເລີຍ ສອງນະ ສອງກິ້ງເບິດເລີຍທາງ ໄປແມ່ ໄປເອົາຂຶ້ນໃຫ້ລາວຫາ ໄປ. ມັນຕາຍ. ໂອ້ຍ ຄຸຕົກອີກແລ້ວ. ໂອ້ຍ ສະເພາະລາວຊ່າງບໍ່ຢາກໃຫ້ດອກເສື້ອໂຕນີ້ ເບິ່ງແດ່ເນາະ ມັນເຂົ້າກັນກັບລາວເລີຍ. ຄຸຕົກນ້ຳສ້າງອີກແລ້ວ. ເອົາຂຶ້ນໄດ້ບໍ່ຕູ້? ໄປແລ້ວ ເກຍ ໂດຍ ໂດຍ ມາ ກູຕາເອົາມາ ບ້ານເຈົ້າ. ໃຊ່ ໄດ້ແລ້ວນະ. ໄດ້ແລ້ວບໍ່? ເອົາຂຶ້ນໄດ້ລະ. ໂດຍ ຂຶ້ນໄດ້ ເລີຍ. ກະດຽວວ່າຍັງບໍ່ໄດ້ ໄປຊະ ຄັນໄດ້ລະກະຢ່າລະ. ໃຫ້ເພິ່ນອາບນ້ຳ. ລຸງໜວດເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ ປະມານແຕ່ 10 ໂມງ. ແລ້ວລາວຖ້ານ້ອງພອດຄຳນີ້ໄປຕະຫຼາດ. ລາວວ່າໄປຖ້າຢູ່ທາງເມືອຫັ້ນຫຼາຍຊົ່ວໂມງ. ໂດຍ. ທາງນ້ອງໄປຊື້ນົມໃຫ້ລູກເດ້. ໄປຊື້ນົມໃຫ້ລູກ. ໂດຍ ຍ່າງເອົາ. ຍ່າງເອົາ. ໂດຍ. ໂອ້ ກໍເລີຍໄປພໍ້ທາງ ອ້າຍບ່າວລີລະເພິ່ນຈອດໃຫ້. ອໍ ເພິ່ນຈອດໃຫ້ຂຶ້ນ. ໂດຍ. ໝາກມ່ວງ ໝາກມ່ວງບໍ່ສຸກ. ເອົາມາແຕ່ໃສ? ນີ້ເຈົ້າຕຸຈີນນະ. ເອົາມາແຕ່ເມືອງ. ເອົາມາແຕ່ເມືອງ. ໂດຍ. ຊື້ມາ? ບໍ່ ເຂົາໃຫ້. ເຂົາໃຫ້. ໂດຍ. ໄປຊື້ນົມໃຫ້ລູກ ຍ່າງເອົາ. ມັນບໍ່ໄດ້ໃກ້ເດ້ພີ່ນ້ອງເອີຍ ທີ່ວ່າບ່າວໄລ ໝ່ອງທີ່ວ່າບ່າວໄລພານ້ອງເພິ່ນໄປຫາໝໍ ເລີຍຂຶ້ນໄປອີກໜ້ອຍໜຶ່ງອີກເນາະ. ໂດຍ. ຢູ່ຕະຫຼາດ. ໄປຕະຫຼາດເລີຍບໍ່ ຫຼືວ່າອອກໄປຊື້ຢູ່ໝ່ອງທາງນີ້ນີ້? ຢູ່ຕະຫຼາດເມືອງໃໝ່. ແບບ ຢືມລົດເພິ່ນໄປກະຄືວ່າໄດ້ຂີ່ ຂັບບໍ່ເປັນເນາະ. ໂດຍ. ນ້ອງແຕ່ເກົ່າເຄີຍຮຽນແລ້ວລົດໝູ່. ແລ້ວເປັນແນວໃດ? ເຄີຍຮຽນຄອນບັກໃຫຍ່ ນ້ອງຕຳເກືອບຕາຍ. ຕຳຄອນບັກໃຫຍ່. ໂດຍ. ເຫັນຢູ່ຄອນກໍຍັງແລ່ນໄປໃສ່ເຈົ້າກໍເນາະ. ຮຽນເທື່ອດຽວຫັ້ນ ຢ້ານເລີຍ. ຢ່າເລີຍ. ໂດຍ ຈະວ່າລົດເພິ່ນຫັກໄດ້ຊື້ໃສ່. ຊື້ລົດໃຊ້ເພິ່ນອີກ? ບໍ່ ຊື້ຕູ້ທາງໜ້ານີ້. ຊື້ຕີນມັນນີ້ບໍ່? ບໍ່ແມ່ນ. ໂຊກ. ໂດຍ. ໂອ້ ໂກບນີ້ບໍ່? ໂດຍ. ຊື້ໃຊ້ເພິ່ນອີກ. ໂດຍ. ເບິດໄປເທົ່າໃດບັດນີ້? 35 ແຕ່ດົນ. 35,000. ໂດຍ. ໃຄຢູ່ 35,000. ແຕ່ວ່າລາບເລີຍ. ລາບເລີຍ. ປະກາຍ. ງາມບໍ່ລົດນັ້ນນີ້? ເອົາບໍ່ນັ້ນນີ້? ປະມານ 50 ປາຍລ້ານ. ປ້າ 50 ປາຍລ້ານ. ແມ່ນ 50 ປາຍລ້ານ. ມັນເປັນຂອງໄທເດ້ ມັນບໍ່ແມ່ນຂອງມາເລ. ແບບວ່າຂອງມາເລຄືເພິ່ນຂີ່ໃນບ້ານນີ້ກໍປະມານ 10 ປາຍລ້ານ. ອັນນີ້ມັນເປັນຂອງໄທ ແບບໄອ ແລ້ວຂາຍມັນປີໜ້າພຸ້ນລະ ຊື້ເອົາເດີ. ມີຢູ່ບໍ່ສວນມັນ? ມີສວນມັນນ້ອຍໆນະ. ນ້ອຍໆ ໝ່ອງອັນລົດຂ້ອຍຢຽບເຂົ້າໄປມື້ນະ. ໂດຍ. ແກນັ້ນຊິປູກເຂົ້າ. ແຕ່ຫັ້ນປູກເຂົ້າ. ໂດຍ. ໄດ້ເສຍແລ້ວລະບໍ່ຫຍ້ານະ? ຍັງ. ຍັງ. ໂດຍ. ໂອ້ ຂ້ອຍເບິ່ງ ຄັນແມ່ນໃຫ້ຂ້ອຍນີ້ ຄືຊິເປັນເດືອນພຸ້ນແຫຼະ ຂ້ອຍນີ້ ເດືອນສອງເດືອນພຸ້ນແຫຼະ. ຂ້ອຍຢ້ານຫຍ້າສູງກວ່າເຂົ້າກ່ອນ ຢ້ານເອົາບໍ່ທັນຂ້ອຍນີ້. ຄືກັນຫັ້ນແຫຼະ. ບໍ່ໄຫວດອກ. ໂດຍ. ເປັນແນວໃດ ຫຼັງຈາກທີ່ໄປສັກຫືດສັກຢາມາ ໄຄແດ່ລະບໍ່? ໂດຍ ບໍ່ໄດ້ເຈັບ ບໍ່ໄດ້ເມື່ອຍຫຍັງ. ບໍ່ໄດ້ເຈັບ ບໍ່ໄດ້ເມື່ອຍແລ້ວເນາະ. ໂດຍ. ແຕ່ວ່າຕອນສັກນະ ໂອ້ ເຈັບເນາະ. ເຈັບ. ໃຫ້ນ້ອງໄຊເພິ່ນເບິ່ງຄລິບເຈົ້າຫາ ນ້ອງໄຊເພິ່ນຫົວຢູ່. ເຄີຍເບິ່ງຄລິບນ້ອງໄຊຢູ່ບໍ່? ບໍ່ເຄີຍເນາະ. ນ້ອງໄຊເພິ່ນຢູ່ເຊໂປນພຸ້ນ ເພິ່ນກະທີ່ວ່າທາງທີມງານຊຸອ້າຍຊ່ອຍນີ້ແຫຼະ ໃຫ້ເພິ່ນເບິ່ງນະ ເພິ່ນຫົວຢູ່. ໃຫຍ່ແລ້ວກໍຍັງໄຫ້ເພິ່ນວ່າ. ເຈັບເນາະ. ເຈັບເນາະ ບໍ່ຕິແຫຼະພີ່ນ້ອງເອີຍ. ໄດ້ ລຸງໜວດເຂົ້າມາແຕ່ເຊົ້າ ມາແຕ່ເຊົ້າພຸ້ນເນາະ. ໂດຍ. ເມືອແລ້ວບໍ່ລຸງໜວດ? ຍັງບໍ່ພໍ້ເພິ່ນຢູ່ພີ່ນ້ອງເອີຍ. ເມືອແລ້ວ. ອໍ ເມືອແລ້ວເນາະ. ໂດຍ. ໄດ້ຫຍັງກິນເຂົ້າແລງມື້ນີ້? ມີເຫັດທາງບ່າວລີກັບບ່າວຍາວຊື້. ເຫັດ? ໂດຍ. ເຫັດຫຍັງຫັ້ນນະ? ມີເຫັດເຜາະຖົງໜຶ່ງ ເຫັດປວກປະມານສາມຖົງ ທີ່ສອງຖົງດຸນ ແລ້ວກະເຫັດໄຂ່ຖົງໜຶ່ງ. ເຫັດໄຂ່? ໂອ້ ເຫັດໄຂ່ນີ້ຄັກເດ້ ເຫັດໄຂ່ເນາະ. ຕົ້ມໃສ່ພ້ອມກັນເລີຍ. ປີ້ງຕຳແຊບເດ້ເຫັດໄຂ່. ບໍ່ໄດ້ປີ້ງ ຕົ້ມ. ຕົ້ມເລີຍ. ໂດຍ. ເວົ້າເຖິງຫັ້ນນະ ແບບວ່າເຮົາອັນນັ້ນແຫຼະ ເຮົາປີ້ງເນາະ ປີ້ງຕຳແຈ່ວຫອມພີ່ນ້ອງ ເຫັດໄຂ່. ທາງອ້າຍຖ້າກິນແກງເຫັດກໍໄດ້. ແກງແລ້ວແຫຼະ? ແລ້ວແລ້ວ. ບໍ່ເປັນຫຍັງ ອ້າຍກິນມາແລ້ວກິນນີ້. ດຽວມື້ໜ້າຈັ່ງຊິມາກິນນຳ. ມື້ນີ້ອີ່ມແລ້ວມື້ນີ້ ກິນ ເຈົ້າກິນໂລດ. ໂດຍ. ມີແຕ່ວ່າທາງຂ້ອຍກໍຊິອອກເມືອປະແລ້ວ ບັດນີ້ຄ່ຳມືດແລ້ວ. ອ້າຍຫາກໍມາແຕ່ເຊໂປນ. ແມ່ນ ຫາຊິມາແຕ່ເຊໂປນ. ພໍດີຊື້ເຂົ້າມາໃຫ້ທາງນ້ອງເພິ່ນຢູ່ບ້ານເທີມນີ້ ບ້ານນ້ອງອີ່ຫຍັງລະ ນ້ອງລັດສະໝີບໍ? ຄື ຮືອນ ເຮືອນເພິ່ນຢູ່ຕິດໄຮ່ນາຫັ້ນເດ້ ເຈົ້າຮູ້ຢູ່ບໍ່? ທີ່ວ່ານ້ອງເພິ່ນສະຕິບໍ່ດີ ໄອ້ເວລານັ້ນຖູປາກຖູຫຍັງຮ້ອງຜູ້ດຽວຫັ້ນເດ້. ຄືເຈົ້າຮູ້ຢູ່ບໍ່? ຮູ້ຢູ່ບໍ່? ລາວເປັນຜູ້ຊາຍ ຜູ້ຍິງ. ຜູ້ກໍສະຕິບໍ່ດີ. ແມ່ນ ຜູ້ຍິງ ຜູ້ຍິງ. ບໍ່ຮູ້. ເຮືອນເພິ່ນຄືຊັ້ນທາງ ມັນຊິມີທາງເຂົ້າມາ ແລ້ວກະມາຈັ່ງຊີ້ກໍເປັນໄຮ່ນາ. ໂດຍ ນ້ອງຂໍໂທດຫຼາຍໆ ຂໍຖາມແບບ ລາວເອີ້ນແມ່ລາວຊື່ອີ່ຫຍັງ? ແມ່ອີ່ຫຍັງ? ບໍ່ໄດ້ຖາມຊື່ແມ່ເພິ່ນ ຈັກຊື່ຈັ່ງໃດແຫຼະ ແຕ່ວ່າທາງ ຮູ້ຈັກແຕ່ແບບທາງເຂົາເອີ້ນ ແບບທາງແມ່ນ້ອງເຂົາເອີ້ນວ່າແມ່ບຸນລ້ຽງຈັ່ງຊີ້ນະ. ບໍ່ແມ່ນຊື່ແມ່ລາວດອກ ຊື່ ອັນນີ້ກໍຍັງບໍ່ໄດ້ຖາມ ຍັງບໍ່ໄດ້ເວົ້າກັບນ້ອງເພິ່ນ ແບບວ່າ ບໍ່ໄດ້ເວົ້າກັບແມ່ເພິ່ນ ມີແຕ່ວ່າຖ່າຍແຕ່ນ້ອງເພິ່ນ. ນ້ອງເພິ່ນນະຊື່ນ້ອງລັດສະໝີ ເພິ່ນໄປຮຽນຢູ່ ມ.ໃດໃດ. ອໍ ວ່າກໍຍັງເປັນຈັ່ງຊັ້ນ. ບໍ່ ອັນຜູ້ໄອ້ທີ່ວ່າເພິ່ນນັ້ນນະ ເພິ່ນບໍ່ໄດ້ໄປແລ້ວ ເພິ່ນວ່າເພິ່ນ ແຕ່ກີ້ກໍສະຕິດີຢູ່ເພິ່ນວ່າ ແຕ່ວ່າເປັນໄຂ້ ເປັນໄຂ້ແລ້ວຕາຍຄືນແລ້ວ ຕື່ນມາແລ້ວເປັນແນວນີ້ເລີຍເພິ່ນວ່າ. ຄືເຈົ້າບໍ່ຮູ້ເນາະ. ຄິດວ່າຮູ້. ທາງແມ່ນີ້ໜ້າຈະຮູ້ຢູ່ ບ້ານເທີມນ້ອຍ. ຊື່ລູກລາວນະຊື່ລັດສະໝີ. ຈັກແລ້ວ ຫຼືວ່າເພິ່ນມີຫຼາຍຊື່ບໍ່ ຫຼືຈັ່ງໃດເນາະ? ລາວກໍມີລູກສາວຫຼາຍຄົນຢູ່ໃດ໋. ແຕ່ວ່າລາວເປັນແມ່ຮ້າງ. ຈັກແມ່ຮ້າງເປັນແມ່ຫຍັງນະ ແຕ່ວ່າຜູ້ຂ້ອຍຖ່າຍນີ້ຍັງນ້ອຍຢູ່ ອາຍຸ 14 ປີ. ບໍ່ຮູ້ເນາະ. ໂດຍ. ໂອເຄ ດຽວມື້ໜ້າຊິພາໄປເບິ່ງ ຊິພາໄປຫາເພິ່ນ ບໍ່ຮູ້ບໍ່? ໂດຍ. ມື້ໜ້າຈັ່ງວ່າກັນ. ແລ້ວເພິ່ນບໍ່ຕີບໍ່? ຮະ? ເພິ່ນບໍ່ຕີ? ໃຜຊິຕີ? ຢ້ານວ່າຜູ້ສະຕິບໍ່ດີຫັ້ນຕີ. ບໍ່ແລ້ວ ເພິ່ນກໍນັ່ງຢູ່ອູ່ ເພິ່ນກໍນັ່ງ ບາງມື້ເພິ່ນກໍຮ້ອງ ບາງມື້ເພິ່ນກໍໄຫ້ ເພິ່ນນະ. ນ້ອງຢ້ານ. ເຈົ້າຢ້ານ? ໂດຍ. ເຈົ້າຊິຢ້ານຫຍັງ ເພິ່ນບໍ່ຕີດອກ. ລາວປາກບໍ່ອອກ. ແມ່ນ. ເວລານັ້ນເພິ່ນເອົາມືຖູນະນີ້ແຫຼະ ແມ່ນນີ້ ເຮືອນເພິ່ນຫຼັງນ້ອຍໆນະ. ໂດຍ ແມ່ນ. ແມ່ນນະ ຮູ້ແລ້ວບໍ່ບັດນີ້? ລາວເປັນແມ່ຮ້າງ. ບໍ່ຮູ້ຈັກນຳແມ່ລາວ. ແມ່ນ ແມ່ນລາວເປັນແມ່ ແມ່ລາວຫັ້ນນະ. ແຕ່ວ່າລາວວ່າຜົວ ແຕ່ວ່າລາວວ່າຜົວລາວກັບມາແລ້ວໃດ໋. ໂດຍ. ນະແມ່ນຕິ. ລາວວ່າຫາຊິກັບມານີ້. ຢ້ານບໍ່ແມ່ນເດ້ ແມ່ບໍ່ຖືກ. ແມ່ນຜູ້ຍິງໄງ. ບໍ່ຮູ້ຊ້ຳ. ຢ້ານບໍ່ແມ່ນນະ. ບໍ່ແມ່ນເນາະ. ໂດຍ. ບໍ່ເປັນຫຍັງ ດຽວຂ້ອຍຊິພາເຈົ້າໄປເບິ່ງ ດຽວເຈົ້າກໍ ອໍ ເອງແຫຼະ. ໂດຍ ໂດຍ. ດຽວພາໄປທຳຄວາມຮູ້ຈັກ ເພາະວ່າເຈົ້າກໍບໍ່ໄດ້ຄ່ອຍໄປເນາະ ບ້ານນະເນາະ. ຖ້າໄປເມືອງ ຖ້າແຕ່ຍ່າງໄປແຖວທາງນັ້ນກໍແລ້ວ. ຢ້ານວ່າແມ່ນວ່າມີແບບວ່າໝູ່ຄູ່ຢູ່ບ້ານເທີມບ້ານຫຍັງໄປຫຼິ້ນໄປຫຍັງນຳກັນ. ບໍ່ມີ. ບໍ່ມີ. ໂດຍ. ແຕ່ເກົ່າຫັ້ນເຄີຍເຂົ້າໂຮງຮຽນຢູ່ຫ້ອງ ປ.1 ປ.2 ຫັ້ນ ແລ້ວທາງມີດອກ ອັນໝູ່ບ້ານເທີມນ້ອຍມາຮຽນ ບ້ານ ຢູ່ບ້ານນ້ອງນີ້ເພິ່ນຮຽນ. ແລ້ວກໍແບບຜິດກັນແດ່ນະ ກັບບ້ານເທີມນ້ອຍຫັ້ນ ແບບໝູ່ເປັນຜູ້ຍິງຫັ້ນຊິບໍ່ຖືກກັນແດ່. ບໍ່ຖືກກັນ. ໂດຍ. ຫຍັງອະ? ໝາເອົາໄປ. ໝາເອົາຫຍັງໄປນະ? ຈຸນົມລູກ. ເອີບ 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 ຄາບເຕົ້ານົມໄປນະ. ໂອ້ຍເນາະ ທັນບໍ່? ມັນນຳຮອດເຮືອນ. ເພິ່ນໄປຊື້ນົມຫຍັງ ໄປຊື້ນົມແລັກຕາຊອຍນີ້ບໍ່ ມາໃຫ້ເພິ່ນກິນ? ນົມມະລິ. ນົມມະລິ. ໂດຍ. ເສື້ອບ່າວຍາວບໍ່? ໂດຍ. ເພິ່ນດື່ມບໍ່ ຫຼືຈັ່ງໃດນີ້ ຫຼືວ່າເພິ່ນຍັງຊິເຂົ້າມາຢູ່ບໍ່ ເພິ່ນວ່າ? ໂດຍ ໂດຍ. ຍັງຊິເຂົ້າມາຢູ່ເນາະ. ຮ້ອນໆ ພີ່ນ້ອງເອີຍ ມື້ນີ້ ທັນບໍ່? ມາແລ້ວພີ່ນ້ອງເອີຍ ໄລ່ນຳໝາ ໝາຄາບເຕົ້ານົມລູກໄປ. ມັນກັບ ຂາດຮຽບຮ້ອຍ ບໍ່ຂາດ. ດຶງອອກໄປເລີຍ ບາງທີມັນຂາດຢູ່ດອກ. ເອົາຂວັນມັນໄປຊື່ໆ ແຕ່ວ່າ ອໍ ໂອ້ຍ ໝາກັນເນາະ ຊິປະກໍບໍ່ປະ ຄາບແລ່ນເລີຍ. ເຈົ້າເອີ້ນອີ່ຫຍັງຕົວນັ້ນ? ຮະ? ແບບນ້ອງຖືໄປ ຈຸກ ຈຸກນົມບໍ່ ຫຼືວ່າຂວັນ? ຢູ່ພີ້ເພິ່ນເອີ້ນແນວໃດຊະ? ຕຳບໍຕໍ. ຕຳບໍຕໍ. ໂດຍ. ນົມແລັກຕາຊອຍອີ່ຫຍັງນີ້ເພິ່ນກໍກິນບໍ່? ກິນ. ກິນຄືກັນເນາະ. ໂດຍ. ເອົາ ນີ້ລະ ບ່າວໄລຊື້ມາຝາກເພິ່ນຢູ່ພີ່ນ້ອງເອີຍ. ຝາກທັງເດັກນ້ອຍ ຝາກທັງຜູ້ໃຫຍ່ນີ້ແຫຼະ. ເຈົ້າກໍກິນຢູ່ບໍ່? ໂດຍ. ຂອບໃຈຫຼາຍໆເດີ. ເລີ່ມອ້ວນຂຶ້ນແລ້ວບັດນີ້ເນາະ. ເປັນແນວໃດ ເມື່ອຍບໍ່? ໄລ່ນຳໝາໄດ້ເດີເຈົ້າ. ເຈົ້າໂຍກສາມສີ່ບາດ ໝາໂດດບາດດຽວຮຽບຮ້ອຍ. ເອີຍ ຊ່ວຍເຮົາ ຊ່ວຍເຮົາ. ອີຫຍັງ? ວ່າແລ້ວໄລ່ມາ ບໍ່ຢາກຊ່ວຍເຮົາ ແລ່ນ ຄົນອ້ວນແລ່ນບໍ່ໄຫວຊ້ຳ. ຄົນອ້ວນແລ່ນບໍ່ໄຫວ. ໂດຍ. ໂອ້ຍນະ ບໍ່ອ້ວນດອກຊ່ຳນີ້ ຕ້ອງລຸງເຮີມຜູ້ອ້ວນ. ເອົາ ໂອເຄ ສາມີ ແຕ່ວ່າທາງອ້າຍກໍຊິອອກປະເດີບັດນີ້ເດີ. ໂດຍ. ໂດຍ ມື້ອື່ນພຸ້ນແຫຼະຊິມາເຂົ້າມາຫາໃໝ່. ໂດຍ. ເອົາ ສຳບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເດີນທາງກັບບ້ານກ່ອນພີ່ນ້ອງເອີຍ ມັນຄ່ຳມັນມືດແລ້ວເນາະ ເພາະວ່າເຮົາຂີ່ລົດຈັກເດີນທາງໄກກະ ມັນກະລຳບາກແດ່ໜ້ອຍໜຶ່ງເນາະພີ່ນ້ອງເອີຍ. ກະຄິດຢ້ານຢູ່ເດ້ພີ່ນ້ອງເອີຍ ເພື່ອຊິຮອດບ້ານເນາະ. ເຮົາເດີນທາງຍາມມື້ຄືນກະສ່ຽງຢູ່ເນາະ. ເອົາ ໂອເຄຊະ ສຳລັບຄລິບນີ້ກະລ່ຳລາແລ້ວເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ສຳບາຍດີເດີເນາະ.